ປະຊຸມຮ່ວມລະຫວ່າງຄະນະສະມາຊິກສະພາແຫ່ງຊາດເພດຍິງກັບສື່ມວນຊົນ ຈັດຂຶ້ນໃນວັນທີ 28 ມັງກອນ 2026 ຢູ່ສະພາແຫ່ງຊາດ ໂດຍການເປັນປະທານຂອງທ່ານນາງ ທຸມມາລີ ວົງພະຈັນ ປະທານກຳມາທິການຍຸຕິທຳ, ທັງເປັນປະທານຄະນະສະມາຊິກສະພາແຫ່ງຊາດເພດຍິງ, ມີບັນດາສື່ມວນຊົນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ ເພື່ອປຶກສາຫາລືຜັນຂະຫຍາຍທິດຊີ້ນຳຂອງກົມການເມືອງສູນກາງພັກ ກ່ຽວກັບໂຄງປະກອບເພື່ອຮັບປະກັນຜູ້ຮັບສະໝັກເລືອກຕັ້ງທີ່ເປັນເພດຍິງ ໄດ້ຮັບເລືອກເປັນສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ສະເລ່ຍລວມບໍ່ຫຼຸດ 30 ສ່ວນຮ້ອຍ ຂອງຈຳນວນສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງທັງໝົດທີ່ໄດ້ຮັບການເລືອກຕັ້ງ. ປັດຈຸບັນ, ອັດຕາສ່ວນຂອງເພດຍິງໃນເວທີການເມືອງມີຈຳນວນເພີ່ມຂຶ້ນ ເຊັ່ນ ແມ່ຍິງທີ່ເປັນກຳມະການຄະນະບໍລິຫານງານສູນກາງພັກກວມເອົາ 16,9 ສ່ວນຮ້ອຍ, ສະມາຊິກສະພາເພດຍິງກວມເອົາ 21,95 ສ່ວນຮ້ອຍ, ສະມາຊິກສະພາປະຊາຊົນຂັ້ນແຂວງກວມເອົາ 30,48 ສ່ວນຮ້ອຍ, ລັດຖະມົນຕີ ແລະ ທຽບເທົ່າກວມເອົາ 27,27 ສ່ວນຮ້ອຍ, ຕຳແໜ່ງບໍລິຫານການປົກຄອງທ້ອງຖິ່ນກວມເອົາ 11,89 ສ່ວນຮ້ອຍ, ເຊິ່ງຕົວເລກຄາດໝາຍຂອງພັກ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ 2021 ຫາ 2025 ກຳນົດໄວ້ແມ່ນສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງເພດຍິງກວມເອົາ 30 ສ່ວນຮ້ອຍຂຶ້ນໄປ, ການນຳທີ່ເປັນເພດຍິງຂັ້ນສູນກາງໃຫ້ກວມ 30 ສ່ວນຮ້ອຍຂຶ້ນໄປ, ການນຳທີ່ເປັນເພດຍິງຂັ້ນແຂວງນະຄອນຫຼວງວຽງຈັນໃຫ້ກວມ 20 ສ່ວນຮ້ອຍຂຶ້ນໄປ, ການນຳທີ່ເປັນເພດຍິງຂັ້ນເມືອງໃຫ້ກວມ 20 ສ່ວນຮ້ອຍຂຶ້ນໄປ, ການນຳທີ່ເປັນເພດຍິງຂັ້ນບ້ານໃຫ້ກວມ 10 ສ່ວນຮ້ອຍຂຶ້ນໄປ, ເພດຍິງທີ່ເປັນລັດຖະກອນໃຫ້ກວມເອົາ 50 ສ່ວນຮ້ອຍຂຶ້ນ. ສະນັ້ນ, ກອງປະຊຸມຄັ້ງນີ້ກໍເພື່ອກະກຽມໃຫ້ແກ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ໃນການສືບຕໍ່ສູ້ຊົນໃຫ້ມີຈຳນວນສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງທີ່ເປັນເພດຍິງໃຫ້ບັນລຸ 30 ສ່ວນຮ້ອຍຂຶ້ນໄປຕາມຄາດໝາຍທີ່ວາງໄວ້.